ສະບາຍດີບັນດາທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກົດໝາຍລາວ. ມື້ນີ້ຂ້າພະເຈົ້າຈະນຳພາບັນດາທ່ານມາຮັບຮູ້ກ່ຽວກັບໂທດທາງອາຍາ ຕາມປະມວນກົດໝາຍອາຍາ ທີ່ບັນດາທ່ານໄດ້ຍິນແລ້ວ, ແຕ່ຫຼາຍໆທ່ານອາດບໍ່ທັນຮູ້ເຖິງຄວາມໝາຍຄວາມສຳຄັນ, ຈຸດປະສົງ, ຜົນໄດ້ຜົນເສຍຂອງການລົງໂທດທາງອາຍາ. ດັ່ງນັ້ນ, ມື້ນີ້ຂ້າພະເຈົ້າຈະພາບັນດາທ່ານມາຮັບຮູ້ນຳກັນ. ສະນັ້ນກໍຂໍຝາກກົດຕິດຕາມ, ກົດກະດິ່ງແຈ້ງເຕືອນເພື່ອເປັນກຳລັງໃຈໃຫ້ແກ່ຂ້າພະເຈົ້າ. ບັນດາທ່ານ, ເມື່ອເວົ້າເຖິງໂທດທາງອາຍານັ້ນ, ພວກເຮົາຕ້ອງທຳຄວາມເຂົ້າໃຈຕໍ່ຄວາມໝາຍ ຫຼື ນິຍາມຂອງໂທດກ່ອນ, ເຊິ່ງລາຍລະອຽດມີຄືດັ່ງລຸ່ມນີ້ເນາະ. ໃນນີ້ໃນປະມວນກົດໝາຍອາຍາສະບັບປີ 2017 ມາດຕາ 42 ທີ່ໄດ້ກຳນົດກ່ຽວກັບໂທດເນາະ. ໂທດແມ່ນມາດຕະການບັງຄັບຂອງລັດທີ່ກຳນົດໄວ້ໃນກົດໝາຍອາຍາ, ນຳໃຊ້ເພື່ອຈຳກັດສິດ, ຕັດສິດ ແລະ ຜົນປະໂຫຍດຂອງຜູ້ກະທຳຜິດ. ເຊິ່ງໃນນີ້ການທີ່ຈະວາງໂທດ ຫຼື ລົງໂທດຕໍ່ບຸກຄົນໃດໜຶ່ງໄດ້ນັ້ນ ກໍຕ້ອງແມ່ນສານເປັນຜູ້ພິຈາລະນາຕັດສິນລົງໂທດຕໍ່ຜູ້ກະທຳຜິດຕາມແຕ່ລະກໍລະນີຂອງການກະທຳຜິດ ເຊັ່ນ ການກະທຳຜິດຕໍ່ການທໍລະຍົດຕໍ່ຊາດບໍ ຫຼື ການກະທຳຜິດຕໍ່ການທຳຮ້າຍຮ່າງກາຍ, ການນິນທາໃສ່ຮ້າຍປ້າຍສີ ແລະ ບັນຫາອື່ນເນາະ. ໂຕນີ້ຖືວ່າເປັນຄວາມໝາຍ ຫຼືວ່ານິຍາມຂອງໂທດທາງອາຍາເນາະ. ແລະ ຕໍ່ມາຂໍ້ທີ 2 ເນາະ, ປະເພດໂທດທາງອາຍາເນາະ. ໃນນີ້ໃນປະມວນກົດໝາຍອາຍາມາດຕາ 44 ກໍໄດ້ກຳນົດກ່ຽວກັບປະເພດໂທດເນາະ. ໂທດປະກອບດ້ວຍໂທດຕົ້ນຕໍ, ໂທດເພີ່ມ ແລະ ໂທດທາງເລືອກ. ໂທດຕົ້ນຕໍມີດັ່ງນີ້: ໜຶ່ງ ໂທດຕຳໜິວິຈານ, ສອງ ໂທດປັບໃໝ, ສາມ ໂທດດັດສ້າງໂດຍບໍ່ຕັດອິດສະຫຼະພາບ, ສີ່ ໂທດເນລະເທດ, ຫ້າ ໂທດຕັດອິດສະຫຼະພາບທີ່ມີກຳນົດ, ຫົກ ໂທດຕັດອິດສະຫຼະພາບຕະຫຼອດຊີວິດ, ເຈັດ ໂທດປະຫານຊີວິດ. ໂທດເພີ່ມມີດັ່ງນີ້: ໜຶ່ງ ໂທດປັບໃໝໃນກໍລະນີທີ່ບໍ່ເປັນໂທດຕົ້ນຕໍ, ສອງ ໂທດຮີບຊັບ, ສາມ ໂທດຮີບວັດຖຸສິ່ງຂອງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 44 ທີ່ໄດ້ກຳນົດກ່ຽວກັບປະເພດໂທດທາງອາຍານະ. ແລະ ຕໍ່ມາຂໍ້ທີ 3 ນະ, ຈຸດປະສົງຂອງການລົງໂທດທາງອາຍາ. ໃນນີ້ໃນມາດຕາ 43 ຂອງປະມວນກົດໝາຍອາຍາ ກໍໄດ້ກຳນົດກ່ຽວກັບຈຸດປະສົງຂອງການລົງໂທດທາງອາຍານະ ໄວ້ດັ່ງນີ້ນະ. ການລົງໂທດບໍ່ພຽງແຕ່ຈະມີຈຸດປະສົງລົງໂທດຜູ້ກະທຳຜິດເທົ່ານັ້ນ, ແຕ່ຍັງມີຈຸດປະສົງເພື່ອດັດສ້າງ ແລະ ສຶກສາອົບຮົມຜູ້ຖືກລົງໂທດໃຫ້ມີຈິດໃຈບໍລິສຸດຕໍ່ການອອກແຮງງານ, ໃຫ້ປະຕິບັດກົດໝາຍຢ່າງຖືກຕ້ອງ ແລະ ເຄັ່ງຄັດ, ໃຫ້ເຄົາລົບລະບຽບການດຳລົງຊີວິດຂອງສັງຄົມ, ພ້ອມທັງເປັນການປ້ອງກັນບໍ່ໃຫ້ການກະທຳຜິດເທື່ອໃໝ່ເກີດຂຶ້ນ ສຳລັບຜູ້ຖືກຕັດສິນລົງໂທດ ແລະ ບຸກຄົນອື່ນອີກດ້ວຍ. ການລົງໂທດບໍ່ມີຈຸດປະສົງຈະກໍ່ຄວາມທຸກທໍລະມານແກ່ຮ່າງກາຍ ຫຼື ຢຽບຢ່ຳກຽດສັກສີຂອງມະນຸດນະ. ໂຕນີ້ຖືວ່າເປັນຈຸດປະສົງຕາມເນື້ອໃນຂອງມາດຕາ 43 ຂອງປະມວນກົດໝາຍອາຍານະ. ສັງລວມແລ້ວເນື້ອໃນຂອງມາດຕາດັ່ງກ່າວນັ້ນມີຈຸດປະສົງຄື ໜຶ່ງ ກໍເພື່ອປົກປ້ອງສັງຄົມໃຫ້ມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ກໍຄືຜູ້ກະທຳຜິດຕ້ອງໄດ້ຮັບການລົງໂທດ, ຜູ້ບໍ່ໄດ້ກະທຳຜິດ ຫຼື ຜູ້ບໍລິສຸດກໍຈະພົ້ນໂທດຕາມກົດໝາຍ. ຖ້າບໍ່ມີກົດໝາຍລົງໂທດ ຈະເຮັດໃຫ້ສັງຄົມບໍ່ມີຄວາມສະຫງົບ ເຊັ່ນ ມີການຂີ້ລັກງັດແງະ, ມີການປຸ້ນຈີ້ຊິງຊັບ ແລະ ບັນຫາອື່ນໆເກີດຂຶ້ນຕາມມານະ. ໂຕນີ້ຖືວ່າຈຸດປະສົງຫຼັກກໍເພື່ອຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ຂອງປະເທດຊາດນະ. ແລະ ຕໍ່ມາຈຸດປະສົງອັນທີ 2 ກໍເພື່ອຢັບຢັ້ງການກະທຳຜິດນະ, ກໍຄືການລົງໂທດຊ່ວຍເຮັດໃຫ້ຜູ້ກະທຳຜິດໄດ້ຮັບຮູ້ເຖິງຄວາມຮັບຜິດຊອບຕໍ່ຜົນເສຍຫາຍ ຫຼືວ່າຜົນຂອງການກະທຳຜິດ. ເຊັ່ນ ຖ້າເຮົາຮູ້ວ່າເຮົາເຮັດຜິດແລ້ວ ຈະຕິດຄຸກ 5 ປີ ຫຼື 10 ປີ ເຮົາຈະບໍ່ເຮັດແນ່ນອນ. ໂຕນີ້ກາຍເປັນອີກກໍລະນີໜຶ່ງ ກໍເພື່ອໃຫ້ຜູ້ກະທຳຜິດນັ້ນໄດ້ຮັບຮູ້ ຫຼືວ່າສາມາດຢັບຢັ້ງການກະທຳຜິດ ບໍ່ໃຫ້ມີການກະທຳຜິດ ຫຼື ສ້າງຄວາມເສຍຫາຍໃຫ້ແກ່ຜູ້ອື່ນຕໍ່ໄປນະ. ແລະ ຕໍ່ມາຈຸດປະສົງອັນທີ 3 ກໍເພື່ອສຶກສາອົບຮົມ ຫຼື ຟື້ນຟູຜູ້ກະທຳຜິດໃຫ້ເປັນຄົນດີໃນສັງຄົມນະ. ໂຕນີ້ກໍຄື ເຊັ່ນ ທ້າວ ກ ກະທຳຜິດໃນຂໍ້ຫາຄ້າຂາຍຢາເສບຕິດນະ ຜິດກົດໝາຍ, ກໍຫຼັງຈາກທີ່ພົ້ນໂທດແລ້ວ ຜູ້ກ່ຽວອາດຈະປ່ຽນແປງມາເປັນອາຊີບຄ້າຂາຍແບບຖືກຕ້ອງຕາມກົດໝາຍ. ກໍມີເນາະ. ໂຕນີ້ຖືວ່າເປັນຈຸດປະສົງອັນທີສາມເນາະ ກໍຄືການສຶກສາອົບຮົມ ແລະ ການຟື້ນຟູຜູ້ກະທຳຜິດໃຫ້ເປັນຄົນດີໃນສັງຄົມເນາະ. ແລະ ອັນຕໍ່ມາ ຈຸດປະສົງອັນທີສີ່ ກໍເພື່ອຟື້ນຟູຄວາມຍຸຕິທຳໃຫ້ແກ່ຜູ້ເສຍຫາຍ ຫຼືວ່າໃຫ້ຜູ້ກະທຳຜິດນັ້ນທົດແທນຄວາມເສຍຫາຍໃຫ້ແກ່ຜູ້ຖືກເສຍຫາຍເນາະ. ໂຕນີ້ຜູ້ເສຍຫາຍຈະຮູ້ສຶກວ່າມີຄວາມຍຸຕິທຳຂຶ້ນເນາະ ເມື່ອຜູ້ກະທຳຜິດຖືກລົງໂທດ ແລະ ເກີດຄວາມຮູ້ສຶກວ່າລັດກຳລັງປົກປ້ອງພວກເຂົາ ຈາກການທີ່ຖືກຜູ້ອື່ນລ່ວງລະເມີດ ຫຼືວ່າກະທຳຜິດຕໍ່ຕົນເອງເນາະ. ໂຕນີ້ຖືວ່າເປັນການສັງລວມໃນແງ່ທາງທິດສະດີກ່ຽວກັບຈຸດປະສົງຂອງການວາງໂທດ ຫຼືວ່າການລົງໂທດຕໍ່ຜູ້ກະທຳຜິດ ຕາມເນື້ອໃນຂອງມາດຕາ 43 ຂອງປະມວນກົດໝາຍອາຍາເນາະ. ແລະ ຕໍ່ມາຂໍ້ທີສີ່ ຜົນດີຂອງການລົງໂທດທາງອາຍາ. ອັນທີໜຶ່ງ ເຮັດໃຫ້ສັງຄົມສະຫງົບນະ ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມປອດໄພສີວິໄລ, ເນື່ອງຈາກກົດໝາຍເປັນບັນດາລະບົບຂໍ້ກຳນົດຂອງລັດ ແລະ ເປັນເຄື່ອງມືທີ່ລັດນຳໃຊ້ເພື່ອປັບສາຍພົວພັນສັງຄົມໃຫ້ມີຄວາມສະຫງົບປອດໄພນະ. ໂຕນີ້ຖືວ່າຜົນດີຂອງການລົງໂທດທາງອາຍາ ເຮັດໃຫ້ສັງຄົມມີຄວາມສະຫງົບ ມີຄວາມເປັນລະບຽບຮຽບຮ້ອຍ ບໍ່ມີການປຸ້ນຈີ້ ລັກຊັບ ຊິງຊັບ ອີ່ຫຍັງຕ່າງໆເກີດຂຶ້ນພາຍໃນສັງຄົມ, ເຮັດໃຫ້ສັງຄົມປອດໄພ, ປະເທດຊາດໄດ້ຮັບການພັດທະນາ. ແລະ ຕໍ່ມາອັນທີສອງເນາະ, ຜົນດີອັນທີສອງ ຕ້ານ ແລະ ສະກັດກັ້ນທຸກການກະທຳຜິດຂອງສັງຄົມ. ຖ້າຂໍ້ກຳນົດກົດໝາຍມີນ້ຳໜັກ ແລະ ເຂັ້ມແຂງຂຶ້ນ, ຈະເຮັດໃຫ້ບັນຫາ ແລະ ການກະທຳຜິດ ຫຼື ອາຊະຍາກຳຂອງສັງຄົມຫຼຸດລົງເນາະ. ໂຕນີ້ຖືວ່າເປັນອີກມາດຕະການໜຶ່ງຂອງລັດທີ່ສາມາດຕ້ານ ແລະ ສະກັດກັ້ນທຸກການກະທຳຜິດຂອງສັງຄົມໃຫ້ຫຼຸດນ້ອຍຖອຍລົງເທື່ອລະກ້າວ. ແລະ ຕໍ່ມາຜົນດີອັນທີສາມເນາະ, ເຮັດໃຫ້ສັງຄົມມີຄວາມຍຸຕິທຳ ແລະ ສີວິໄລ, ເຊັ່ນ ຜູ້ໄດ້ຮັບຄວາມເສຍຫາຍໄດ້ຮັບການທົດແທນຢ່າງຖືກຕ້ອງ ແລະ ເປັນທຳຕາມກົດໝາຍ, ເສດຖະກິດສັງຄົມມີການພັດທະນາຂຶ້ນເທື່ອລະກ້າວ. ໂຕນີ້ຖືວ່າເປັນຜົນດີຂອງການລົງໂທດທາງອາຍາເນາະ ຕໍ່ກັບການກະທຳຜິດຂອງບຸກຄົນໃດໜຶ່ງເນາະ, ມີທັງຜົນດີຕໍ່ບຸກຄົນ, ມີທັງຜົນດີຕໍ່ປະເທດຊາດ ແລະ ສັງຄົມອີກດ້ວຍເນາະ. ແລະ ຕໍ່ມາຂໍ້ທີຫ້າ ຜົນເສຍຂອງການລົງໂທດທາງອາຍາ. ໂຕນີ້ຖືວ່າຄຽງຄູ່ ຫຼືວ່າກົງກັນຂ້າມກັບຜົນດີ ຫຼືວ່າຜົນໄດ້ຮັບຂອງການລົງໂທດ, ແລ້ວກໍມີຜົນເສຍຂອງການລົງໂທດທາງອາຍາ ຄື ຜົນເສຍອັນທີໜຶ່ງ ເຮັດໃຫ້ພາກລັດເນາະ ໄດ້ຮັບຜິດຊອບຄ່າໃຊ້ຈ່າຍສູງໃນການຄຸ້ມຄອງ ແລະ ການບໍລິຫານນັກໂທດໃນຄຸກຢ່າງມະຫາສານ. ໂຕນີ້ກໍປາສະຈາກບໍ່ໄດ້ ໃນກໍລະນີທີ່ວ່າມີນັກໂທດຫຼາຍຢູ່ໃນຄຸກນັ້ນ ຖືວ່າຄວາມຮັບຜິດຊອບທຸກຢ່າງ ຖືວ່າຕົກຢູ່ໃນພາລະໜ້າທີ່ຂອງພາກລັດພວກເຮົາເນາະ. ແລະ ຜົນເສຍອັນທີສອງ ກໍມີໂອກາດເຮັດໃຫ້ຜູ້ກະທຳຜິດໄດ້ຮຽນຮູ້ທັກສະນະການກະທຳຜິດ ຫຼື ການກໍ່ອາຊະຍາກຳທີ່ຮ້າຍແຮງຂຶ້ນ, ເນື່ອງຈາກຄຸກອາດເປັນສະຖານທີ່ຮຽນຮູ້ກໍເປັນໄດ້ນະ. ໂຕນີ້ກໍມີບາງກໍລະນີທີ່ວ່າການຕິດຄຸກຢູ່ຮ່ວມກັນຫຼາຍໆຄົນ, ຜູ້ໜຶ່ງກໍຄ້າຂາຍຢາເສບຕິດ, ຜູ້ໜຶ່ງກໍລັກຊັບຊິງຊັບ, ໄປຢູ່ນຳກັນ, ໄປຢູ່ຮ່ວມກັນ, ກໍມີໂອກາດໄດ້ຖາມຮູ້ເຂົ້າໆ ຜົນຂອງການກະທຳຜິດຕ່າງໆ ກໍໄດ້ຮຽນຮູ້ວິທີການກໍ່ອາຊະຍາກຳຂຶ້ນກໍເປັນໄດ້ນະ ໂຕນີ້. ແລະ ຕໍ່ມາຜົນເສຍອັນທີສາມນະ ກໍຄືມີຜົນກະທົບໂດຍກົງຕໍ່ຄອບຄົວຂອງຜູ້ກະທຳຜິດນະ ເຊັ່ນ ອາດເຮັດໃຫ້ຄອບຄົວຂາດລາຍໄດ້ ຫຼື ເຮັດໃຫ້ຄອບຄົວແຕກແຍກຢ່າຮ້າງກັນ ຍ້ອນຜົວ ຫຼື ເມຍຜູ້ໃດໜຶ່ງຖືກລົງໂທດທາງອາຍາ. ໂຕນີ້ ດັ່ງທີ່ພວກເຮົາຮັບຮູ້ ແລະ ເຫັນໃນຫຼາຍໆກໍລະນີຜ່ານມາແລ້ວ, ກໍລະນີຜົວໄປຄ້າຂາຍຢາເສບຕິດ ຕິດຄຸກ 5 ປີ ຫຼື 10 ປີບໍ, ຜູ້ທີ່ເປັນເມຍນັ້ນຢູ່ນັ້ນ ຈະບໍ່ສາມາດລໍຖ້າຜູ້ທີ່ເປັນຜົວ ຫຼືວ່າເປັນເມຍອອກຈາກຄຸກໄດ້, ຈະສະເໜີຢ່າຮ້າງກັນ. ແລະ ໃນນີ້ໃນປະມວນກົດໝາຍແພ່ງ ມາດຕາ 176 ເນາະ ທີ່ໄດ້ກຳນົດກ່ຽວກັບສາເຫດຂອງການຢ່າຮ້າງ ໃນຂໍ້ທີ 6 ເນາະ ຖືກສານຕັດສິນລົງໂທດຕັດອິດສະຫຼະພາບແຕ່ 5 ປີຂຶ້ນໄປນະ. ໂຕນີ້ຖືວ່າກໍຈະເປັນອີກບັນຫາໜຶ່ງ ຫຼື ເປັນຜົນກະທົບໂດຍກົງຕໍ່ຄອບຄົວເນາະ ທີ່ວ່າຜູ້ໃດຜູ້ໜຶ່ງຫາກໄດ້ຖືກຕັດສິນລົງໂທດຕັດອິດສະຫຼະພາບແຕ່ 5 ປີຂຶ້ນໄປ, ຜູ້ທີ່ຢູ່ກໍສາມາດມີສິດສະເໜີຮ້ອງຂໍໃຫ້ສານພິຈາລະນາຄະດີຢ່າຮ້າງກັນຕາມກົດໝາຍໄດ້. ໂຕນີ້ຖືວ່າກົດໝາຍກຳນົດຢ່າງຈະແຈ້ງແລ້ວເນາະ. ແລະ ຕໍ່ມາຜົນເສຍອັນທີສີ່ ກໍອາດເປັນການລະເມີດສິດທິມະນຸດນະ ເຊັ່ນ ການກັກຕົວ, ການກັກຂັງຂອງເຈົ້າໜ້າທີ່ກ່ຽວຂ້ອງເກີນກຳນົດເວລາຕາມທີ່ກົດໝາຍກຳນົດໄວ້ ຫຼື ມີການທຸບຕີທໍລະມານ ແລະ ຖ້າຫາກການພິຈາລະນາຕັດສິນຂອງສານທີ່ບໍ່ມີຄວາມຍຸຕິທຳໃຫ້ແກ່ຜູ້ກະທຳຜິດນະ, ກໍລະນີທີ່ວ່າຜູ້ກະທຳຜິດຫາກບໍ່ໄດ້ກະທຳຜິດຕົວຈິງ, ແຕ່ມີສາເຫດພາໃຫ້ຜູ້ກະທຳຜິດຢູ່ໃນສະຖານະການດັ່ງກ່າວ, ຖ້າຫາກສານ ຫຼື ອົງການໄອຍະການ ຫຼື ເຈົ້າໜ້າທີ່ຕຳຫຼວດເກັບກຳຂໍ້ມູນຫຼັກຖານບໍ່ລະອຽດ, ສານພິຈາລະນາຕັດສິນບໍ່ຍຸຕິທຳ, ໂຕນີ້ຖືວ່າເປັນການລະເມີດສິດທິມະນຸດ. ໂຕນີ້ຖືວ່າເປັນຜົນເສຍຂອງການລົງໂທດທາງອາຍານະ. ທັງໝົດນີ້ຖືວ່າເປັນການສັງລວມຄວາມຮັບຮູ້ກ່ຽວກັບໂທດທາງອາຍານະ, ໄປຕາມທັດສະນະແນວຄວາມຄິດຂອງຕົນເອງເທົ່ານັ້ນ. ຖ້າຫາກມີການຜິດພາດປະການໃດ ກໍຂໍໂທດຂໍອະໄພນຳ. ສະນັ້ນ ທ້າຍສຸດນີ້ກໍຂໍຝາກກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແກ່ຂ້າພະເຈົ້າ. ສະນັ້ນ ການນຳສະເໜີຄວາມຮັບຮູ້ກ່ຽວກັບໂທດທາງອາຍາຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ລະ. ພົບກັນໃນຄລິບໜ້າ. ຂໍຂອບໃຈນະ.